ແທ້ແພ້ເງິນຢວນ ພໍ່ແມ່ພີ່ນ້ອງມາເບິ່ງຂ່າວນີ້ນຳກັນ ຝາກເປັນອຸທາຫອນສອນໃຈ ຢາກອອກມາເຕືອນສຳລັບຜູ້ຍ່າຜູ້ຍິງ ຫຼືວ່າສາວໆທ່ານໃດ ທີ່ກຳລັງມີຄວາມໃຝ່ຝັນຢາກເປັນສະໃພ້ຈີນ ຢາກລ່າເງິນຢວນ ຢາກເປັນຄຸນຍິງຄຸນນາຍກໍວ່າແມ່ນເນາະທຸກຄົນເນາະ ຢາກໃຫ້ປ້າໆຈີນນີ້ລ້ຽງກໍວ່າໄດ້ເນາະທຸກຄົນເນາະ. ສຳລັບເຫດການຂ່າວນີ້ເນາະທຸກຄົນເນາະ ສຳລັບສາວລາວເຮົາທີ່ວ່າມີເປົ້າໝາຍຢາກເປັນສະໃພ້ຄົນຈີນທຸກຄົນເນາະ ເວົ້າງ່າຍໆກໍຄືນັກເລງລ່າເງິນຢວນນັ້ນແຫຼະ. ບ່າວເຕພົນນີ້ເຕືອນແລ້ວເຕືອນອີກ ບອກແລ້ວບອກອີກ ເຫດການແບບນີ້ກໍເກີດຂຶ້ນກັບຄົນລາວເຮົາຕະຫຼອດທຸກຄົນເນາະ ກໍດ້ວຍຄວາມເປັນຫ່ວງເປັນໃຍເດ້ພໍ່ແມ່ພີ່ນ້ອງເນາະ ໃນຖານະທີ່ວ່າເປັນຄົນລາວນຳກັນເນາະທຸກຄົນເນາະ. ບ່າວເຕພົນໄດ້ເຫັນໂພສໂພສໜຶ່ງເພິ່ນແຊມາໃນໂລກຂອງອິນເຕີເນັດກໍວ່າແມ່ນເນາະທຸກຄົນເນາະ. ສຳລັບເລື່ອງລາວນີ້ເປັນຈິງຫຼືບໍ່ຈິງຈັ່ງໃດ ອັນນີ້ກໍຢາກໃຫ້ທຸກຄົນອ່ານເບິ່ງ ແລະ ພິຈາລະນາໄປນຳກັນ ແຕ່ບ່າວເຕພົນກໍຢາກຊິເຕືອນ ຢາກຊິບອກພີ່ນ້ອງເນາະ ອັນນີ້ກໍດ້ວຍຄວາມເປັນຫ່ວງເປັນໃຍກໍວ່າແມ່ນທຸກຄົນເນາະ. ກໍຖືວ່າມີສາວຄົນໜຶ່ງພີ່ນ້ອງໄປຢູ່ປະເທດຈີນ ໜ້າຈະແມ່ນເອົາຜົວຄົນຈີນເນາະທຸກຄົນເນາະ. ແລ້ວທີນີ້ເພິ່ນນະເວົ້າພາສາລາວກໍບໍ່ເປັນເນາະທຸກຄົນເນາະ ເວົ້າພາສາຈີນກໍບໍ່ຄ່ອຍຮູ້ເລື່ອງຫຍັງປະມານນີ້. ແລ້ວມີຄົນລາວນະໄປແປເປັນລ່າມເນາະທຸກຄົນເນາະ ທັງຜົວທັງເມຍໄປແປເພື່ອເວົ້າກັບເຈົ້າໜ້າທີ່ຕຳຫຼວດ. ຄືສາວລາວຄົນດັ່ງກ່າວນີ້ຢາກກັບມາປະເທດລາວ ແຕ່ມັນຕິດຢູ່ຫຍັງພີ່ນ້ອງ ເງິນຄຳກໍບໍ່ມີເນາະທຸກຄົນເນາະ ແລ້ວກໍເອກະສານຕິດໂຕນີ້ກໍບໍ່ມີເນາະທຸກຄົນ ເອກະສານຕິດໂຕນີ້ກໍບໍ່ມີເນາະ. ເຮັດຈັ່ງໃດບາດນີ້ເນາະທຸກຄົນເນາະ ທາງເຈົ້າໜ້າທີ່ຕຳຫຼວດຂອງຈີນເນາະທຸກຄົນເນາະ ເພິ່ນກໍບໍ່ສາມາດນຳສົ່ງ ຫຼືວ່າເອົາສາວຄົນດັ່ງກ່າວນີ້ສົ່ງມາໃຫ້ທາງລາວໄດ້ເນາະທຸກຄົນເນາະ ຍ້ອນວ່າບໍ່ມີເອກະສານຢືນຢັນໂຕບຸກຄົນເນາະ ຈັກເປັນໃຜມາແຕ່ໃສ ສັນຊາດອີ່ຫຍັງ ເຂົາກໍພິສູດບໍ່ໄດ້ເດ້ພໍ່ແມ່ພີ່ນ້ອງ ຍ້ອນວ່າບໍ່ມີເອກະສານ. ແຕ່ສິ່ງທີ່ງົງກໍຄືວ່າເພິ່ນໂພສນີ້ ທຸກຄົນອ່ານເບິ່ງຄັກ ອາຍຸຍັງນ້ອຍໆ ຜູ້ເປັນພໍ່ເປັນແມ່ນີ້ປ່ອຍໄປໄດ້ຈັ່ງໃດທຸກຄົນເນາະ. ນີ້ແຫຼະເພິ່ນວ່າເຫັນເງິນເຫັນຄຳແລ້ວໜ້າດຳໜ້າແຫຼ້ເນາະທຸກຄົນເນາະ. ເງິນມັນຄືພະເຈົ້າອີ່ຫຼີບໍ່ທຸກຄົນເນາະ? ເງິນມັນຊື້ໄດ້ທຸກຢ່າງອີ່ຫຼີບໍ່? ເງິນມັນຊື້ຊີວິດຄົນໄດ້ບໍ່ເນາະ? ອັນນີ້ຄືຄຳຖາມສິ່ງທີ່ບ່າວເຕພົນກະແບບວ່າສົງໄສ ຫຼືວ່າຢາກຖາມສຳລັບເຫດການນີ້ ຫຼືວ່າເລື່ອງລາວນີ້ພໍ່ແມ່ພີ່ນ້ອງເນາະ. ເພາະວ່າເປັນຫຍັງພໍ່ແມ່ພີ່ນ້ອງເນາະ ຄືນ້ອງອາຍຸຍັງນ້ອຍ ແລ້ວກະໄປກັບຄົນຈີນ ບາດທີນີ້ເອກະສານຫຍັງກໍບໍ່ມີຕິດໂຕຕ່າງໆທຸກຄົນເນາະ. ຄືນ້ອງຄົນດັ່ງກ່າວນີ້ຢາກກັບບ້ານທຸກຄົນ ຢາກກັບບ້ານ ແລ້ວທີນີ້ທາງການຈີນນີ້ກໍຈັກຊິສົ່ງຈັ່ງໃດແລ້ວ ຍ້ອນບໍ່ມີເອກະສານພໍ່ແມ່ພີ່ນ້ອງ. ນອກເສຍຈາກວ່າພໍ່ແມ່ທາງນີ້ເນາະທຸກຄົນເນາະ ໄດ້ເຫັນຮູບ ໄດ້ເຫັນພາບ ໄດ້ເຫັນໂພສຕ່າງໆເນາະທຸກຄົນເນາະ ໄດ້ເຫັນໜ້າຕາທາງໂລກອອນລາຍແລ້ວວ່າເປັນລູກເປັນເຕົ້າເນາະທຸກຄົນ ຕິດຕໍ່ປະສານງານຜ່ານທາງເຈົ້າໜ້າທີ່ບ້ານເມືອງເນາະ ເຂົ້າຕາມຊອກອອກຕາມປະຕູ ຄືເພິ່ນວ່າທຸກຄົນເນາະ ເຮັດໃຫ້ມັນຖືກຕ້ອງຕາມກົດໝາຍ ໜ້າຈະໄດ້. ບ່າວເຕພົນກໍເລີຍຢາກບອກພີ່ບອກນ້ອງ ຢາກໃຫ້ທຸກຄົນຊ່ອຍກັນວ່າ ຢາກໃຫ້ສົ່ງຕໍ່ນະທຸກຄົນເນາະ ເພື່ອເປັນພີ່ເປັນນ້ອງ ເປັນຍາດຕິພີ່ນ້ອງ ເພິ່ນໄດ້ເຫັນຮູບເຫັນຮອຍ ຫຼືວ່າໄດ້ເຫັນຂ່າວນະທຸກຄົນເນາະ ຈະໄດ້ມີການຊ່ອຍເຫຼືອນະທຸກຄົນເນາະ. ອັນນີ້ກໍຢາກເປັນກະບອກສຽງ ແລະກໍຢາກເຕືອນ ໂດຍສະເພາະຜູ້ຍ່າຜູ້ຍິງຄົນລາວເຮົາຫຼາຍຜູ້ຫຼາຍຄົນເນາະ ເພາະວ່າກະແສເງິນຢວນນີ້ກໍມາແຮງໄດ໋ພໍ່ແມ່ພີ່ນ້ອງເນາະ. ກະແສເງິນຢວນ ກະແສເງິນທີ່ແບບວ່າແຂງຄ່າເດ້ ເຖົ້າແກ່ຈີນເນາະທຸກຄົນເນາະ ເປັນອາເຈ້ ກະຄັກໃນຫົວອົກຫົວໃຈເນາະທຸກຄົນເນາະ ກະເປົາໜ້ອຍເໜັບແອວ ຄືເພິ່ນວ່າເນາະທຸກຄົນເນາະ ຊິບໍ່ທຸກຊິບໍ່ຍາກເນາະທຸກຄົນເນາະ. ແຕ່ວ່າແຕ່ພຸ້ນກໍຢາກຊິເຕືອນຫຼາຍໆເນາະ ເຫດການຫຼາຍໆຄລິບ ຫຼາຍໆວິດີໂອທີ່ວ່າເຫັນໃນສື່ສັງຄົມອອນລາຍ ໂດຍສະເພາະເນາະ ຄົນທີ່ວ່າແຕ່ງງານຜ່ານນາຍໜ້າທຸກຄົນເນາະ ຖືວ່າເປັນເຫດການຫຼາຍໆເຫດການ ບາງເທື່ອກໍເອົາໄປແລ້ວກໍທັງຕົບທັງຕີ ຜົວຂີ້ເຫຼົ້າ ບາງຄົນກໍພາເມຍນີ້ໄປຫາເຮັດງານໂຮງງານທຸກຄົນເນາະ ທຸກໄດ໋ພໍ່ແມ່ພີ່ນ້ອງເນາະ ບໍ່ແມ່ນວ່າສຸກສະບາຍເນາະ ແຕ່ຄວາມຄິດຂອງຄົນເຮົາເນາະ ແຕ່ງງານຜ່ານນາຍໜ້າ ໄດ້ຄ່າດອງແລ້ວ ຄິດວ່າຄົນຄົນນັ້ນຈະມີເງິນມີທອງລ້ຽງດູປູເສືອເຮົາຢ່າງດີ ແຕ່ພໍເອົາເຂົ້າຈິງເນາະທຸກຄົນເນາະ ອັນນີ້ຢາກຝາກເປັນຂໍ້ຄະຕິເຕືອນໃຈອີກຢ່າງໜຶ່ງກໍຄືວ່າ ຄົນເຮົາຖ້າຄົນໃດທີ່ຮັ່ງດີ ມີຮັ່ງມີເງິນມີທອງ ເປັນຫຍັງພີ່ນ້ອງເນາະ ຜູ້ຊາຍຄົນນັ້ນເຖິງຊິບໍ່ມີຜູ້ຍິງຢາກໄດ້ທຸກຄົນ. ອັນນີ້ຄືຄວາມເປັນຈິງ ເຮົາສັງເກດໄດ້ງ່າຍໆເນາະທຸກຄົນເນາະ ຖ້າຄົນໃດລ່ຳຄົນໃດລວຍເນາະ ລູກສາວໃຜນີ້ພໍ່ແມ່ຊິຫ້າມບໍ່ເນາະ ພໍ່ແມ່ນີ້ຍູ້ຫຼັງໃສ່ ຊຸກຫຼັງໃສ່ໂລດແລ້ວເນາະທຸກຄົນເນາະ. ອັນນີ້ຄືຄວາມເປັນຈິງ ເພາະວ່າຫຍັງພີ່ນ້ອງ ເຫັນເພິ່ນຮັ່ງ ເຫັນເພິ່ນມີ ເຫັນຄອບຄົວເພິ່ນມີຖານະ ລູກໄດ້ແລ້ວກໍຄືຊິຮັ່ງຊິມີ ຄືຊິບໍ່ທຸກບໍ່ຍາກ ຄືຊິໝັ້ນຄົງໃນຊີວິດ. ຄວາມຄິດຂອງຄົນ ຄວາມຄິດມະນຸດເຮົາຊິຄິດແບບນີ້ເນາະທຸກຄົນເນາະ. ຫຼາຍໆຄົນເນາະ ອາດຈະບໍ່ຄິດ ແຕ່ບາງຄົນອາດຈະຄິດ ອັນນີ້ກໍຕ້ອງແຍກແຍະເນາະທຸກຄົນເນາະ ບໍ່ແມ່ນເໝົາລວມເດີ. ແຕ່ວ່າຄວາມເປັນຈິງພໍ່ແມ່ພີ່ນ້ອງ ຖ້າຄົນນັ້ນເນາະ ເປັນຜູ້ຊາຍທີ່ວ່າຮັ່ງດີມີໄດ້ ມີຄວາມຮູ້ ມີຖານະ ເປັນຫຍັງຊິບໍ່ມີຄົນເອົາເຂົາເຈົ້າ? ເປັນຫຍັງເຂົາຕ້ອງມາເອົາຄົນລາວ ມາເອົາສາວລາວ? ຂ້ອຍຖາມແດ່ ອັນນີ້ຄືຄວາມຄິດ ຢາກຝາກໃຫ້ຄິດເນາະ ສຳລັບຜູ້ໃດທີ່ເອົາຜົວ ຫຼືວ່າເອົາເມຍຜ່ານນາຍໜ້າທຸກຄົນເນາະ ສຳລັບເລື່ອງລາວຂອງເຖົ້າແກ່ຈີນທຸກຄົນເນາະ ເພາະວ່າມີຫຼາຍເລື່ອງຂ້ອຍໄດ້ເຫັນເນາະທຸກຄົນເນາະ ທີ່ວ່າໃນໂລກໂຊຊຽວທຸກຄົນເນາະ ເອົາໄປເອົາມາຊ້ຳໄປຫາເລາະຊື້ເອົາເປັດເອົາໄກ່ ພໍ່ແມ່ພີ່ນ້ອງເນາະ ເລືອກເອົາວ່າຊັ້ນເນາະທຸກຄົນເນາະ ຖືກໃຈຕົວໃດກໍເອົາເນາະທຸກຄົນເນາະ ບໍ່ໄດ້ວ່າເກີດຄວາມມັກຄວາມຮັກ ບໍ່ໄດ້ເຫັນໜ້າເຫັນຕາ ບໍ່ໄດ້ຄຸຍບໍ່ໄດ້ລົມກັນ ນິໄສໃຈຄໍເປັນຈັ່ງໃດເນາະ ຢູ່ກັນໄດ້ໄປກັນໄດ້ຫຼືບໍ່ ມັນໄປກັນໄດ້ບໍ່ ເຄມີຕົງກັນບໍ່ ບໍ່ໄດ້ແມ່ນຈັ່ງຊັ້ນທຸກຄົນເນາະ. ບາງຄົນເອົາໄປເພາະວ່າເຂົາມີເງິນທຸກຄົນເນາະ ອັນນີ້ແຫຼະຢາກຝາກເປັນຄະຕິເຕືອນໃຈ ສຳລັບເລື່ອງລາວນີ້ເນາະທຸກຄົນເນາະ ສຳລັບເລື່ອງລາວນີ້ເນາະ ທີ່ວ່າຜູ້ໃດເຫັນໜ້າເຫັນຕາ ແລະ ຈື່ໜ້າຈຳຕາ ຫຼືວ່າຝາກທຸກຄົນສົ່ງຕໍ່ເພື່ອໄປຮອດພໍ່ຮອດແມ່ເຂົາ ຫຼືວ່າຍາດຕິພີ່ນ້ອງເຂົາ ທຸກຄົນເນາະ. ເບິ່ງແລ້ວກໍເປັນຕາອີ່ຕົນສົງສານ ສົມເພດເວທະນາ ໃນຖານະທີ່ເປັນມະນຸດຄືກັນ ພໍ່ແມ່ພີ່ນ້ອງເນາະ ບໍ່ແມ່ນຫຍັງດອກ ກໍຢາກໃຫ້ເບິ່ງເປັນອຸທາຫອນສອນໃຈເນາະທຸກຄົນເນາະ ສຳລັບເລື່ອງລາວນີ້ເນາະທຸກຄົນ. ພໍ່ແມ່ພີ່ນ້ອງຄິດເຫັນຈັ່ງໃດກັບເລື່ອງລາວນີ້ເນາະ? ຕ້ອງເຮັດຈັ່ງໃດເນາະ? ເຮັດຈັ່ງໃດຈຶ່ງຈະໄດ້ຊາວລາວຄົນດັ່ງກ່າວນີ້ກັບມາທາງລາວເນາະທຸກຄົນເນາະ? ຖ້າເລື່ອງລາວນີ້ມັນເປັນຄວາມຈິງເນາະທຸກຄົນເນາະ ຜູ້ໃດທີ່ມີຄວາມຮູ້ເນາະ ໃນຂໍ້ກົດໝາຍຕ່າງໆ ກໍຝາກທຸກຄົນແຊຄວາມຄິດເຫັນກັນເຂົ້າມາພີ່ນ້ອງ. ສຳບາຍດີພີ່ນ້ອງ.